ສະບາຍດີ ສະບາຍດີທຸກຄົນເນາະ. ຕອນນີ້ກໍປ່ຽນບັນຍາກາດມາປິກນິກຢູ່ນະຄອນຫຼວງວຽງຈັນທຸກຄົນ ຢູ່ຫຼັງບ້ານເຮົາເອງທຸກຄົນ. ໂອ້ ບັນຍາກາດໂຄດດີເລີຍ. ແມ່ນ ເບິ່ງທົ່ງນາກໍຂຽວໄປແຕ່ອັນນັ້ນ ເຂົາເລີ່ມກ່ຽວເຂົ້າແລ້ວ 2-3 ມື້ນີ້ເນາະ. ແມ່ນ ເຂົາກ່ຽວແລ້ວນີ້ ເຂົາກ່ຽວເຂົ້າ ປັ່ນເຂົ້າເບິດແລ້ວ. ລົມກໍໂຊຍໆຢູ່ຕອນນີ້ກໍໄດ້ ແບບວິວດີແຮງ ແບບ ເດືອນ 11 ເດືອນ 12 ນີ້ກໍເລີ່ມໜາວ ລົມນີ້ກໍເລີ່ມມາ ເລີ່ມໜາວແລ້ວ. ຕອນນີ້ເຮົາຊິມາໄດ້ປາຄໍ່ເນາະທຸກຄົນ. ນັ້ນເດ້ ຍັງເປັນຢູ່ບໍ່ນີ້? ຍັງເປັນໆຢູ່ເດ້ນີ້ປາຄໍ່. ນັ້ນໆໆ ຊິເຜົາປາຄໍ່ທຸກຄົນ. ຜັກຂະແຍງກໍແຖວໆນີ້ ຫຼົກເອົາກໍໄດ້ ໄດ້ຄວາຍກໍໄດ້ ຫຼົກ ນຶກວ່າຈະຕາຍເລີຍເດ້ຫັ້ນ. ແລ້ວກໍຊິມີຕຳເຂົ້າປຸ້ນຢູ່ຫຼັງບ້ານນີ້ທຸກຄົນ. ບັນຍາກາດໂຄດດີ. ເກັບຜັກຂະແຍງກ່ອນຊະ ໄປ ຕາມມາເກັບຜັກຂະແຍງ. ບັນຍາກາດດີແຮງເດີທຸກຄົນເດີ. ເບິ່ງຕິ ໄດ້ແຕ່ກິ່ນເຂົ້າເດ້ນີ້ ກິ່ນຮວງເຂົ້າເຂົາເອີ້ນວ່າ. ໄປ ເກັບໃກ້ຄວາຍບໍ່? ຮະ? ເກັບຢູ່ນີ້ກໍໄດ້ ຈັ່ງໃດມັນສຸກ. ຄວາຍຫຍັງມັນຊິສຸກ? ຈັ່ງໃດຄວາຍຊິສຸກ? ນີ້ຜັກຂະແຍງ ເບິ່ງຕິທຸກຄົນ ຢາກສຸກຕິ. ຜັກຂະແຍງທີ່ເຂົາແກງໃສ່ໜໍ່ໄມ້ນີ້ແຫຼະນີ້. ແມ່ນ ຫູ ແມ່ໃຫຍ່ຕອນນັ້ນມາເກັບແນມບໍ່ເຫັນ ມີບັກຫຼາຍໆ ແນມບໍ່ເຫັນ. ນີ້ຜັກຂະແຍງນີ້ຫຼາຍໂພດເດ້ນີ້ ຫຼາຍແຮງ. ຕາສະອອນໂຕຢູ່ອັນເຮືອນວ່ານ້ອຍຫັ້ນຫຼາຍໆ ແທ້ວ່າ. ທຳມະຊາດເດ້ນີ້ ແກງໃສ່ໜໍ່ໄມ້ນີ້ຄັກເດ້ນີ້. ແບບ ບັກເບະໃນຫ້ອງຄວາຍແຫຼະ. ຜັກຂະແຍງກໍຍາມນີ້ແຫຼະ ຍາມເລີ່ມ ຜັກຂະແຍງຍາມນີ້ແຫຼະ. ເບິ່ງຕິ ຢູ່ເຮືອນບໍ່ຫຳນ້ອຍແມ່ ຫຼາຍເປັນຫຼາຍ ກໍຍາມນີ້ຕຸ. ເດ້ ເບະກໍໄປເຫົ່າຄວາຍຢູ່ ເບະກໍໄປເຫົ່າ. ໄດ້ຜັກຂະແຍງແລ້ວທຸກຄົນ ໄປ ແກງໜໍ່ໄມ້ກໍຂ້າມມາເກັບເອົາກັບນີ້ກໍໄດ້ຄືກັນ. ໂອ້ຍ ເດ້ເຂົ້າ ຕົ້ນເຂົ້າ. ຫອມຂະໜາດ ຜັກຂະແຍງ ຫອມ ຫອມ ຫອມຂະໜາດ. ເບິ່ງຕິ ກົກເຂົ້າເລີ່ມກ່ຽວແລ້ວທຸກຄົນ ເພາະວ່າມັນອັນນັ້ນແຫຼະ. ແມ່ນ ເຂົາກ່ຽວເຂົ້າແລ້ວນີ້ ມ່ວນເດ້ນີ້. ດຽວເຮົາກໍຊິໄປລອງໄປກ່ຽວເຂົ້າບ້ານປ້ານ້ອຍກ່ອນ. ກ່ຽວເດ້ ໄປກ່ຽວບ້ານປ້ານ້ອຍເນາະ. ໄດ້ຜັກຂະແຍງແລ້ວ ລົດກະບືນເກືອບຄານີ້. ໃຄແນ່ວ່າໂຟວິນ ໄດ້ແລ້ວ. ໄປ ດຽວຈັກໜ່ອຍເຮົາຈັ່ງຖ້າເຜົາກ່ອນວ່າຈັ່ງຊິຕຳວະ ຫຼືວ່າຕຳກ່ອນຈະເຜົາ. ນີ້ປາຄໍ່ ເກັດກັບພັນຊອກເກັດຊ້ຳ. ບັກເບະກໍໄປເຫົ່າຄວາຍຢູ່ເດ້. ໄປເຫົ່າຄວາຍ ຈັ່ງໃດຄວາຍອັນຕີຊະດອກອະ ຈັ່ງໃດຄວາຍສຸກປາກຊະດອກ. ເບະໄປຫຍອກຄວາຍ ເບະ ຢ່າລົງນ້ຳ ເອົາ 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 ຫັ້ນໆໆ ຄວາຍດີດພໍດີຕາຍເດີ ເບະ. ເອົາແຫຼະ ໂອ້ຍ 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 ເອົາ ເຊັດ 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 ມັນຫຼິ້ນນ້ຳຢູ່ ເຊັດ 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 ມັນຫຼິ້ນນ້ຳຢູ່ ຈັ່ງໃດມັນສຸກຫະ. ເຊັດ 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 ໄປລຸມຄວາຍແລ້ວບັດນີ້. ເຊັດ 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 ຄົນບໍ່ເຄີຍເຫັນຄວາຍເນາະ. ເອີ ມາບໍ່ເຄີຍເຫັນຄວາຍ. ເຄີຍເຫັນຄວາຍຢູ່ບໍ່? ເຄີຍຫັ້ນເດ້ຄວາຍ. ທາງນີ້ກໍກຽມຕຳເນາະທຸກຄົນເນາະ. ແມ່ນ ເຮົາຊິກຽມຕຳເຂົ້າປຸ້ນແຊບໆ. ເບິ່ງຕິເດ້ ນາເຂົາກໍເລີ່ມກ່ຽວເຂົ້າແລ້ວ ແຖວນີ້ ຕຳແຊບ. ນີ້ເຫັນບໍ່? ເຫຼືອງແຫຼະ ກຽມແຫຼະ ກ່ຽວໄດ້ແຫຼະທຸກຄົນ. ລົມກໍຊ່ວຍໆຢູ່ ເດືອນ 11 ເດືອນ 12 ບັນຍາກາດກະນີ້ແຫຼະ ປິກນິກຄອບຄົວເນາະ ມ່ວນຊື່ນກັນ ດົນໆອອກມາເຮັດກິນນອກບ້ານ. ແມ່ນ ຕອນນີ້ກະວັນດາກໍຊິຊ່ວຍແມ່ເນາະ ຕຳໝາກລຸ້ງ. ເອີຍ ບໍ່ແມ່ນຕຳໝາກລຸ້ງນະ ຕຳເຂົ້າປຸ້ນ. ຕຳເຂົ້າປຸ້ນ ພັດວ່າ ບັກນັ້ນໄປໃສເລີຍ? ຕຳເຂົ້າປຸ້ນເນາະ. ນີ້ຢູ່ບັນຍາກາດຫຼັງບ້ານເລີຍທຸກຄົນ ບັນຍາກາດທົ່ງນາເລີຍນະ ສົດໆເລີຍ. ຄວາຍກໍຫຼິ້ນນ້ຳ ຫຍັງນະ? ນີ້ເອື້ອຍຫຼິ້ນກ່ອນເດີ. ໂອ້ ອັນນີ້ໃສ່ໃນປາຄໍ່ເນາະ. ປາຄໍ່ກໍຍັງຕົວເປັນໆຢູ່ ຍັງບໍ່ທັນໄດ້ຮອດຕາຍ. ປາຄໍ່ເຂົາກຳລັງເອົາໄປຊອກເກັດເນາະທຸກຄົນ. ນີ້ນະ ຊື້ຢູ່ຮ້ານໃຜ? ຊື້ຢູ່ຮ້ານໃຜ? ຮະ? ວ່າ ເອີ ເອີ ຈັກໜ່ອຍກ່ອນ ຈັກໜ່ອຍຈັ່ງຕຳ. ດຽວເຜົາປາຄໍ່ກ່ອນດະ. ຕອນນີ້ກໍຮຽບຮ້ອຍເນາະທຸກຄົນເນາະ. ໂອ້ ເຜົາປາສູດເກົ່າດັ້ງເດີມ. ໂອ້ ມຶງເຮັດສ່ຳນີ້ນີ້ ໃໝ່ບໍ່ຈັກ. ເອົາ ໄມ່ໃສ່ປາແດກທຳອິດຫວາ? ໄປ ອອກມາໄດ້. ໂອ້ ຕອນນີ້ດັງໄຟກໍຕິດຢູ່ເນາະທຸກຄົນເນາະ. ເບິ່ງຕິ ເຫັນບໍ່? ຄົນເຂົາດັງເປັນ. ທົ່ງນອກທົ່ງນາດີສຸດແຫຼະ. ດິນໃຜໄດ້ມາຢູ່ແຖວນີ້ຖືວ່າໂຊກດີທຸກຄົນ. ອ້າວ ກຳລັງສັງເກດດິນບັກເຜິ້ງກັບດິນນາສ່ຳກັນແຫຼະ ພຽງກັນແຫຼະ. ນ້ຳເຊາະໄປເບິດ. ຕອນນີ້ເຊຟເຮົາກໍກຳລັງຈັດກຽມເນາະ ຈື່ສູດໄດ້ ບໍ່ເຄີຍເຮັດກິນຈັກເທື່ອ. ຜັກຂະແຍງຕົວເກັບໃໝ່ ໂອ້ ບໍ່ໄດ້ລ້າງ ຕົວເກົ່າກໍໄດ້. ຮະ? ຂ້ອຍຢາກຕຳນີ້. ໂອເຄ ໂອເຄ ຈັກໜ່ອຍຖ້າເຜົາປາເຮົາຈັ່ງເລີ່ມ. ເອົາ ຕະແກງບໍ່ໄດ້ເອົາມາບໍ່ຊະບັດນີ້? ໄປ ເຜົາເສັ້ນນີ້ເລີຍ. ນີ້ຫີບໃສ່ ກຽມອຸປະກອນນະເດ້ ຕາມສູດເດີມນະທຸກຄົນເນາະ ສູດດັ້ງເດີມ. ຜັກຂະແຍງມາ ເອົາຕົວເກົ່າກໍໄດ້ເນາະ ເພາະວ່າຕົວເກົ່າລ້າງແລ້ວ. ໃສ່ຫຼາຍກໍໄດ້ນະ ຜັກຂະແຍງມັນຈັ່ງແຊບດີ. ບ່າວບີ ມັນຊິຢຸດແລ້ວ. ເດ້ ຕາມສູດ. ບ່າວບີ ມັນຊິຢຸດແລ້ວນະ. ບໍ່ ບໍ່ຢຸດດອກ ລົມພັດມັນຄັກແລ້ວ. ຕາມສູດດັ້ງເດີມ ຂໍແຕ່ຢ່າງດຽວຢ່າຕິດເຄັມ. ມັນຊິແຫ້ງແລ້ວ. ຮະ? ຢ້ານຢູ່. ບໍ່ຕ້ອງຢ້ານ ມຶງເຮັດໃຫ້ຕິດເຄັມຕະຫຼອດ. ດຽວໃສ່ເຄິ່ງເລີຍ. ຮະ? ເຄິ່ງໝໍ້ເລີຍ. ເອົາອີກຈັກຊັ້ນໜຶ່ງ ກັນນ້ຳມັນອອກ. ຫັກຫົວພັບໄວ້ຈັ່ງຊີ້ແຫຼະ. ກໍເທົ່າໃດວະ ຕົວນີ້ຊິບໍ່ 30-40 ພຸ້ນບໍ? 48. 48 ພັນ. ກໍໜ້ອຍໃຫ້ 30 ເພາະວ່າເຮົາປານ້ອຍ ເຮົາກໍໜ້ອຍກໍໄດ້. ພໍລະ ເອົາໄວ້ເຈ້ເຫຼືອມ ຍາມຝົນຫາຍາກເດ້ນີ້. ເຊຟເຮົາ ມາ ກຽມເຜົາເນາະທຸກຄົນເນາະ. ໃຜຊະນະເປັນຊະນະ. ຕອນນີ້ກະສອງແມ່ລູກກໍກຳລັງຊິທຳການ ເບິດບໍ່? ພໍບໍ່? ທຳການ ໜ່ວຍໜຶ່ງເນາະ ຕຳອັນນັ້ນທຸກຄົນເນາະ ຕຳເຂົ້າປຸ້ນ. ປາເຮົາແລ້ວເດ້ນີ້ ໃຄແນ່ວ່າລົມມັນດີ. ນີ້ເດ້ ອັນນີ້ໃສ່ແລ້ວບໍ່? ລະອຽດຍິບ. ເອົາປາ ທາງນີ້ກະ ປາ ລົມແຮງຂະໜາດທຸກຄົນ ຈຳເປັນຕ້ອງເອົາໂທລະສັບຖ່າຍເນາະ ເພາະວ່າກ້ອງໂກໂປຣບໍ່ໄດ້ເລີຍແຫຼະ ຍາມລົມ. ຈານ ຈະບໍ່ໄດ້ນັ້ນນີ້ ເປັນຕາແຫຼກຢູ່ບໍ່ວະ? ຜູ້ລົມແຮງຂະໜາດເວີຍ ຝົນຄືຊິຕົກນີ້ ລ້ານເປີເຊັນວ່າຝົນຕົກຢູ່. ຮະ? ຍັງຊິບໍ່ຕົກ ລົມມາບັກແຮງ. ລົມຫັ້ນມັນບໍ່ໃຫ້ຝົນຕົກໃດ. ແມ່ນແລ້ວ. ເອີ ຖ້າລົມນີ້ມັນຕົກແລ້ວ. ເບິ່ງ ເອົາໝາກເລັ່ນມາໃສ່ຈ້ະ. ໝາກເລັ່ນ ໝາກເລັ່ນ ຈັກໜ່ອຍ ຈັກໜ່ອຍ ຈັກໜ່ອຍຈັ່ງຕຳ ໃຫ້ແມ່ຕຳກ່ອນ. ແມ່ນ ແມ່ຕຳແລ້ວເຈົ້າຈັ່ງຕຳ. ອັນນີ້ມັນລຸກ. ອ້າວ ໂອ້ ໂອເຄ ບໍ່ເປັນຫຍັງ ດຽວເຮົາຈັ່ງໃສ່ໃໝ່. ໂອ້ ມີຕາຊອຍໃສ່. ໃຫ້ແມ່ຕຳແລ້ວແລ້ວບໍ່? ໃສ່ເບິດບໍ່ແມ່? ພໍ່ບີໃຫ້ແມ່ຕຳແລ້ວ. ໃສ່ເບິດ ໃສ່ເບິດ. ພໍ່ບີໃຫ້ແມ່ຕຳແລ້ວກ່ອນບໍ່? ແມ່ນ ແມ່ຕຳແລ້ວເຮົາຈັ່ງຕຳ. ສະພາບຜົມ ພໍ່ບີຕຳເປັນ ລຸກໄປປ່ຽນ ສະພາບຜົມ. ເຂົ້າປຸ້ນບໍ່ລ້າງບໍ່? ລ້າງແມ່ ລ້າງ. ເອີ ໜ້າໜາວເດ້. ເບິ່ງໆ ຢ່າ ຢ່າກວນ ຖ່າຍຄລິບໃຫ້ແມ່ນີ້. ໝາກນາວ ມະນາວ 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 ປາດເປັນບໍ່ຕະ ເປັນ. ໂອ້ ຜ່າເຄິ່ງເລີຍບໍ່? ຜ່າກໍລຸກ ລ້າງໃສ່ ລ້າງໃສ່ນີ້ເດີ. ຮະ? ລ້າງໃສ່ນີ້ເດີ. ເດ້ ກະສອບນ້ຳໃນຖົງຢາງນີ້. ຫຼາຍໂພດ. ເອົານ້ຳຫົດສະເໝີເລີຍນະ. ໂອ້ ທາງນັ້ນກໍເປີດເພງຕຶ້ມຕັ້ມຕຶ້ມຕັ້ມຢູ່ເນາະ. ບໍ່ໄດ້ຍິນດອກ ເພາະວ່າເຮົາໃສ່ໄມເດ້. ໄປແລ້ວເຂົ້າປຸ້ນ. ໂອ້ ບໍ່ໃຫຍ່ໄດ້ເສື້ອໃໝ່ຈາກເອື້ອຍເຊີຣີເນາະ. ຫຼາຍເດີ. ອຸ່ນດີບໍ່? ມະນາວ ມະນາວ ເງາະເລີຍເນາະ. ມະນາວ ໝາກ ລຸຍ ໃສ່ແລ້ວບໍ່? ໝາກນາວຍັງຄ່ະ. ມັນປາດ ມັນປາດບໍ່ເປັນ. ອ້າວ ລູກບໍ່ເຫັນ ລູກນຶກວ່າແຕ່ມັນຢູ່ທາງອັນນັ້ນເນາະ. ບໍ່ແມ່ນດອກ. ມີເລື່ອງຊິມາເມົາມອຍເລົ່າສູ່ທຸກຄົນຟັງເດີ. ຄືໃຜຕິດຕາມຂ້ອຍໃນເຟສບຸກກໍຈະເຫັນເນາະ ມື້ຄືນນີ້ຂ້ອຍກໍໂພສເດືອດຢູ່. ໂພສເດືອດກັບຄົນລາວທີ່ຢູ່ເມກາ. ຄົນລາວທີ່ຢູ່ເມການີ້ຍອມຮັບເຂົານີ້ເປັນຄົນດີ ມັກຊັບພອດ. ຕ່ບາງຄົນທີ່ແບບເປັນຕາຢາກຂົວ ຈັກເປັນຕາຢາກຮ້າຍແດ່. ບາງຄົນນີ້ກໍສໍແທ້ສໍວ່າ. ມີເລື່ອງຊິເລົ່າສູ່ຟັງເດີທຸກຄົນ. ຄືມີເອື້ອຍຄົນໜຶ່ງຕິດຕໍ່ມາຫາຂ້ອຍ ຕິດຕໍ່ມາຫາຂ້ອຍ ໂອ້ ຂ້ອຍບໍ່ມີພີ່ນ້ອງຢູ່ລາວວ່າຊັ້ນ ຂ້ອຍບໍ່ຈັກໃຜເລີຍຢູ່ລາວ ຂ້ອຍຈ້າງເຈົ້າໄປຊື້ສິ້ນໃຫ້ໄດ້ບໍ່ວ່າຊັ້ນ. ກູກໍເລີຍວ່າ ນ້ອງໄປຊື້ໃຫ້ກໍໄດ້ ບໍ່ຕ້ອງຈ້າງກໍໄດ້ ເອື້ອຍຊິໄປຊື້ໃຫ້. ເຫັນວ່າເປັນຄົນລາວນຳກັນ ເພາະວ່າເວລາຂ້ອຍໄປທົວຄອນເສີດຢູ່ອາເມລິການະ ກະຄົນລາວເຂົາກໍຊັບພອດເນາະ ກໍຄືວ່າເປັນຄົນລາວນຳກັນ ເອົາໄປຊື້ໃຫ້ກໍໄດ້ ບໍ່ໄດ້ຫວັງເອົາເງິນສັງດອກ ບໍ່ຍາກດອກ. ເພາະວ່າທີ່ຜ່ານມາຂ້ອຍກໍໄປຊື້ເຄື່ອງໃຫ້ຫຼາຍຄົນແຫຼະ ຝາກໄປໃຫ້ສະໜັ່ນຫວັ່ນໄຫວ ແລ້ວແຕ່ນ້ຳໃຈເຂົາຊິໃຫ້ ເຂົາບໍ່ຢາກໃຫ້ ເຮົາກໍບໍ່ໄດ້ວ່າອີ່ສັງ ເຮົາກໍຕ່າງໄດ້ຖ່າຍຄລິບ. ຂ້ອຍກໍໄປຊື້ສິ້ນບາດນີ້ ຊື້ສິ້ນແລ້ວກໍວ່າ ໂອ້ ເອື້ອຍນີ້ເປັນຄົນທີ່ມີເງິນຫຼາຍ ເອົາໂຕແພງໆມາເດີສິ້ນ. ໂອເຄ ເພາະວ່າສິ້ນໄໝຢູ່ລາວນີ້ ຊິເວົ້າສູ່ຟັງເດີທຸກຄົນ ມັນມີໂຕລາຄາ 500 ໂດລາ 1000 ໂດລາກໍມີ ມີໝົດ ແພງເທົ່າໃດກໍມີ 500 ໂດລາ 1000 ໂດລານີ້ກໍມີເນາະ. ອີ່ຫຼີສິ້ນນະ ເພາະວ່າເຂົາໃຊ້ເວລາຕຳນີ້ 2-3 ເດືອນ ບາງຜືນກໍໄດ້. ມັນມີສິ້ນລາຄານີ້ນະ ໃຜທີ່ເຄີຍມາຊື້ສິ້ນນີ້ແມ່ນຮູ້ດີເນາະ ວ່າລາຄາສິ້ນມັນແພງສ່ຳໃດ. ແລ້ວມາບາດນີ້ກໍວ່າ ເລືອກສິ້ນເອົາສອງຜືນເດີວ່າຊັ້ນ. ຂ້ອຍກໍໄປຊື້ໃຫ້ ບອກກັບເຂົາ ຄາວໜຶ່ງເພິ່ນວ່າ ເອົາຜືນດຽວເດີວ່າຊັ້ນ. ຂ້ອຍກໍໄປສົ່ງເຂົາຄືນອີກ ຄາວໜຶ່ງວ່າ ເອົາໂຕນີ້ເດີ ເຂົາຈົນຊິຕັດເບິດແລ້ວກໍປ່ຽນ ເອົາ ມາເອົາໂຕນີ້ແທນໄດ້ບໍ່ວ່າຊັ້ນ. ປ່ຽນໄປປ່ຽນມາ ຂ້ອຍໄປປ່ຽນສິ້ນໃຫ້ລາວນະ ເປັນຫ້າຫົກຮອບ ປ່ຽນໄປປ່ຽນມາຢູ່. ເອົ້າ ລາວບໍ່ມັກ ເຮົາກໍໄປຖ່າຍຄລິບ ໄປຖ່າຍຮູບໃຫ້ເບິ່ງ ເປັນ 10-20 ຮູບໃຫ້ເລືອກ. ຄາວໜຶ່ງວ່າເອົາສອງຜືນ ຄາວໜຶ່ງເອົາຜືນໜຶ່ງ ປ່ຽນໄປປ່ຽນມາ. ເຮົາກໍບໍ່ຢາກເວົ້າຫຍັງ ແຕ່ວ່າໃນໃຈນີ້ກໍເລີ່ມແລ້ວ ໂອ້ ມຶງໃຊ້ກູກໍໃຊ້ຊື່ໆເນາະ ກູໄປປ່ຽນໃຫ້ກະດັກກະດໍ ບໍ່ເກງໃຈແດ່ບໍ່. ແຕ່ເຮົາກໍບໍ່ໄດ້ເວົ້າອີ່ສັງ ຍ້ອນວ່າກະຊ່າງມັນ ເພາະວ່າລາຄາສິ້ນນະ ຂ້ອຍກໍແຈ້ງເບິດທຸກຢ່າງ ກໍຄືທຸກຄົນທີ່ເຫັນໃນຂ້ອຍຖ່າຍຄລິບຫັ້ນແຫຼະ ຂ້ອຍຖ່າຍຄລິບລົງຢູທູບວ່າ ເອື້ອຍ ລາຄາສິ້ນໂຕນີ້ເທົ່າໃດ 400 500 ເຮົາກໍແຈ້ງໄປເບິດທຸກຢ່າງ ວ່າລາຄາສິ້ນມັນເທົ່າໃດ. ແລ້ວມານີ້ກໍຕົກລົງເອົາ ປ່ຽນໃຈປຸບປັບປຸບປັບ ປ່ຽນໃຈເອົາເປັນສິ້ນຜືນໜຶ່ງ ເສື້ອຜືນໜຶ່ງ ແລ້ວກໍເນັກໄທ ລວມໆໃນລາຄາມັນນະ ມັນຕົກຢູ່ປະມານ 400 ກວ່າ 400 ກວ່າ. ມາບັດນີ້ກໍ ເພາະວ່າລາວປ່ຽນສິ້ນກັບໄປມາ ດຽວເງິນມັນບໍ່ພໍບັດນີ້ ເຮົານີ້ກໍຕ້ອງແບບໃຊ້ແບບຊື່ສຽງໄປຕໍ່ເຂົາ ເພື່ອໃຫ້ເຂົາຫຼຸດໃຫ້. ທັງໆທີ່ວ່າຂ້ອຍເປັນຄົນຊື້ງ່າຍໆ ແລະຕ້ອງໄດ້ປ່ຽນນັ້ນປ່ຽນນີ້ ແລະ ກໍປ່ຽນຫຼາຍເທື່ອ ແລ້ວກໍໄປຕໍ່ເຂົາ ເຂົາກໍຫຼຸດໃຫ້ບັດນີ້ ຫຼຸດໃຫ້ ຫຼຸດໃຫ້. ຖາມວ່າເງິນພໍບໍ່? ມັນບໍ່ພໍຊ້ຳ ຄັນເຮົາບໍ່ຕໍ່ຫັ້ນນະ. ຄືຄົນອື່ນນີ້ ສົມມຸດວ່າຄັນຂ້ອຍຕໍ່ໄປເນາະ ແລ້ວກູບໍ່ຢາກບອກວ່າກູຕໍ່ນີ້ ກູເອີ້ນເອົາເງິນໃຫ້ ຊິເປັນຜູ້ໃດ ຜິດໃຜ ແມ່ນບໍ່ແຫຼະ? ອັນຍ້ອນວ່າເຮົາກໍໄປບອກເພິ່ນນະ ບອກເບິດທຸກຢ່າງ. ເງິນສ່ຳນັ້ນ ເວົ້າອີ່ຫຼີທຸກຄົນເອີຍ ຂ້ອຍເຮັດຢູທູບມາກະເງິນເດືອນມັນກະໄດ້ຫຼາຍຢູ່ ກໍບໍ່ໄດ້ແມ່ນວ່າຂີ້ໂມ້ດອກ. ເງິນດ້າມ 100-200 ຈັກຂ້ອຍຊິເອົາມາອີ່ຫຍັງ ຊື່ສຽງ ໃຜຈະໄປສ່ຽງ ເຮົາໄປຊື້ໃຫ້. ເພາະວ່າຂ້ອຍເຄີຍໄປຊື້ໃຫ້ກໍຫຼາຍຄົນແລ້ວ ຂ້ອຍຝາກໄປສິ້ນຜືນດຽວລາວຊື້ນະ 1000 ໂດລາ ຂ້ອຍຝາກໄປເປັນເດືອນ ເຂົາກໍຍັງບໍ່ໄດ້ວ່າອີ່ສັງ. ຫຼັງຈາກສິ້ນແລ້ວເບິດທຸກຢ່າງເນາະ ບັດນີ້ເນັກໄທ ເນັກໄທນີ້ລາວວ່າ ເນັກໄທນີ້ຕ້ອງເອົາສີຄືກັນແບບເສື້ອເດີ ລາວວ່ານ້ອງ. ກູກໍໂອເຄ ເນັກໄທນີ້ກໍໄປເອົາແບບເສື້ອເບິດທຸກຢ່າງ. ມານີ້ເນັກໄທຕັດແລ້ວມາເບິດ ປ່ຽນ ຂ້ອຍຢາກເອົາເນັກໄທແບບສິ້ນໄດ້ບໍ່? ອ້າວ ມັນບໍ່ໄດ້ເດ້ເອື້ອຍ ເຂົາຕັດແລ້ວເບິດແຫຼະ. ຈັ່ງໃດເຈົ້າກໍຕ້ອງເອົາເນັກໄທແບບສິ້ນໃຫ້ຂ້ອຍ. ເຈົ້າສັນຍາໄດ້ບໍ່ວ່າເຈົ້າຊິໄປຕັດເນັກໄທແບບສິ້ນໃຫ້ຂ້ອຍ? ກູວ່າໂອເຄ ໂອເຄເອື້ອຍ ມີແຕ່ນ້ອງຊິຝາກໄວ້ກ່ອນ ສິ້ນນີ້ນ້ອງຊິຝາກໄວ້ກ່ອນ. ມື້ນັ້ນຂ້ອຍກໍໄປຝາກສິ້ນ ໄປຝາກສິ້ນ ຂ້ອຍກໍແຈ້ງລາຄາ ລາຄານະຂ້ອຍກໍຖ່າຍໃຫ້ເບິ່ງ ລາຄາຂ້ອຍກໍຖ່າຍໃຫ້ເບິ່ງ ແລ້ວກໍມື້ຝາກຂ້ອຍກໍຝາກໄວ້ໃຫ້ເບິ່ງ ຖ່າຍໃຫ້ເບິ່ງເບິດ. ແລ້ວມາບັດນີ້ ຄືຢູ່ລາວນະທຸກຄົນ ຄືທຸກຄົນຮູ້ແຫຼະ ມັນກໍປາກເຊ ມັນກໍເປັນເມືອງນ້ອຍໆ. ຂ້ອຍໄປຝາກເຄື່ອງນະ ຄືຢູ່ລາວນີ້ເຂົາກໍຈະກັກເຄື່ອງໄວ້ກ່ອນ ກັກເຄື່ອງໃຫ້ມັນໄດ້ເຄື່ອງຫຼາຍໆ ທຸກຄົນມາຝາກ ເຂົາກໍຈັ່ງຝາກບາດດຽວ. ແຕ່ວ່າມື້ຂ້ອຍໄປຝາກນະ ເຂົາກໍແຈ້ງບິນມາແລ້ວ ຂ້ອຍກໍສົ່ງບິນໃຫ້ລາວເບິ່ງ ສົ່ງບິນໃຫ້ລາວເບິ່ງປຶບ ມານີ້ເຂົາກໍຕີເຄື່ອງໄປລໍສະລໍຢູ່ກຸງເທບ ລໍຢູ່ກຸງເທບກໍ 2-3 ມື້ນີ້ບໍ່ ໄປສະລໍຢູ່ກຸງເທບ. ເຮົານີ້ຕິ ຕົວລາວຄິດວ່າເຮົາບໍ່ໄດ້ຊື້ຫັ້ນ ຕົວທີ່ລາວຖາມຫາເບິ່ງຫັ້ນ. ແລ້ວກໍມາບາດນີ້ ໄປສະລໍຢູ່ກຸງເທບ ຫຼັງຈາກທີ່ໄປຕັດສິ້ນເນາະ ຕອນຕັດສິ້ນ ກ່ອນໜ້າຕັດສິ້ນ ລາວກໍແຊັດມານຳ ໂທມານຳ ມື້ໜຶ່ງເປັນຮ້ອຍເປັນພັນເທື່ອ ແຊັດມານີ້ເປັນຮ້ອຍເທື່ອ ແຊັດມາ ແຊັດມາ ແຊັດມາ. ແລ້ວ ແລ້ວບໍ່ ເສື້ອນັ້ນແລ້ວ ແລ້ວບໍ່ ເອື້ອຍ ຕັດນີ້ເຂົາໃຊ້ເວລາດົນ ເພາະວ່າຊ່ວງນີ້ມັນເປັນຊ່ວງອອກພັນສາ ຊ່ວງຍາມດອງເຂົາຕັດຫຼາຍ ເພາະວ່າຊ່າງນີ້ມັນເປັນຊ່າງສີມືດີຫັ້ນນະ. ແລ້ວລະບໍ່ ແລ້ວລະບໍ່? ເຈົ້າໄປຖ່າຍຮູບມາໃຫ້ຂ້ອຍວ່າມັນແລ້ວລະບໍ່? ເຈົ້າຊື້ແທ້ຢູ່ບໍ່ສິ້ນນີ້? ຮະ ເຈົ້າຕັດຢູ່ບໍ່? ມັນຄືບໍ່ແລ້ວຈັກເທື່ອວະ? ເຊື່ອມາໃຊ້ເວລາດົນແທ້. ນຳຂ້ອຍນະທຸກມື້ ທຸກມື້ ທຸກມື້ ໃຫ້ຂ້ອຍໄປຖ່າຍຮູບສິ້ນ. ເວລາຂ້ອຍຄາວຽກກໍນຳຂ້ອຍໄປຖ່າຍຮູບສິ້ນໃຫ້ແດ່ ໄປອັນນີ້ໃຫ້ແດ່ ໄປເຮັດອັນນີ້ໃຫ້ແດ່. ຂ້ອຍກໍຈົນເກີດຄວາມລຳຄານວ່າອີ່ຫຼີ ແຕ່ຂ້ອຍກໍບໍ່ໄດ້ເວົ້າອີ່ສັງ. ຈົນມາຮອດມື້ໜຶ່ງ ຂ້ອຍປິດແຕກ ກໍຄືເວລາຂ້ອຍສົ່ງສິ້ນໄປປຶບ ເອກະສານຂ້ອຍສົ່ງໃຫ້ເບິ່ງ ມີໃບກຳກັບ ກໍຄືເລກ ເຂົາເອີ້ນວ່າເລກຕວດສອບພັດສະດຸນະ. ຂ້ອຍກໍສົ່ງໃຫ້ ນີ້ເດີເອື້ອຍ ເລກຕວດສອບພັດສະດຸ ເອື້ອຍສາມາດຕວດສອບໄດ້ວ່າມັນຮອດໃສ ຮອດໃສ. ມັນອາດຈະຊ້າແດ່ເດີ ເພາະວ່າຢູ່ລາວມັນຊ້າ. ຄ່າຝາກກໍ ນ້ອງກໍແຈ້ງໄປແລ້ວ ນ້ອງຝາກສິ້ນໄປຫັ້ນ 79 ໂດລາ 97 ໂດລາຈຸດ 33. ຄ່າສິ້ນມັນກໍຕົກຢູ່ 400 ປາຍແຫຼະ ຄ່າສິ້ນກັບເສື້ອ ມັນຮອດບໍ່ພໍສ່ຳນະ ເຮົານີ້ຈົນຊິຕົກຈົກເງິນຕື່ມໃສ່ນະ. ແມ່ນ ຫຼັງຈາກນັ້ນລາວກໍແບບ ສິ້ນຂ້ອຍຄືບໍ່ຮອດ ຂ້ອຍບໍ່ພໍໃຈ ສິ້ນຂ້ອຍບໍ່ຮອດ ຂ້ອຍໂອນເງິນໃຫ້ເຈົ້າ 500 ໂດລາ ເງິນຂ້ອຍໃຫ້ເຈົ້າ 500 ໂດລາ ມັນຫຼາຍໃດ໋ວ່າຊັ້ນ ມັນຫຼາຍ ຂ້ອຍໃຫ້ເຈົ້າ 500 ໂດລາ ເຈົ້າຊື້ແທ້ບໍ່ສິ້ນນີ້ນະ? ຄາວໜຶ່ງມາວ່າ ສິ້ນເຈົ້າຊື້ນີ້ມັນສິ້ນຂອງປອມວ່າຊັ້ນ ສິ້ນຂອງປອມ ສິ້ນມັນບໍ່ເຫຼື້ອມ ສິ້ນຂອງປອມ. ໂອ້ຍ ຂ້ອຍກໍເລີຍຕອບໄປວ່າ ເອື້ອຍຢາກໄດ້ສິ້ນເຫຼື້ອມໆນະ 10 ໂດລາກໍມີ. ສິ້ນມັນບໍ່ແມ່ນວ່າມັນບໍ່ໄດ້ວັດກັນວ່າ ສິ້ນເຫຼື້ອມບໍ່ເຫຼື້ອມ ມັນເປັນຂອງປອມຫຼືບໍ່ຂອງປອມ. ສິ້ນ ໃຜເຄີຍຫຼິ້ນສິ້ນນະຮູ້ນະ ລາວເຄີຍໜ້າຈະບໍ່ຊື້ສິ້ນ. ແລ້ວກໍເວົ້າໄປເວົ້າມາວ່າ ໂອ້ຍ ລາຄາສິ້ນຢູ່ວຽງມັນຖືກກວ່າເຈົ້າຊື້ອີກເດ້ ຂ້ອຍໃຫ້ພີ່ນ້ອງຂ້ອຍຝາກມາໃຫ້ນີ້ 2-3 ມື້ກໍຮອດ. ອ້າວ ໃສວ່າມຶງບໍ່ມີພີ່ນ້ອງທຳອິດ ມຶງກໍໃຫ້ພີ່ນ້ອງມຶງຊື້ໃຫ້. ຂ້ອຍກໍເລີຍວ່າ ເຈົ້າຄືບໍ່ໃຫ້ພີ່ນ້ອງເຈົ້າຊື້ໃຫ້ຊະ? ຄວາມໝາຍລາວຢາກອັນນັ້ນນະ ລາວຢາກ ຢາກເວົ້າແບບເອົາຊະນະ. ໂອ້ ຂ້ອຍສາມາດຈັບໄດ້ແລ້ວວ່າເຈົ້າຕົວະຂ້ອຍວ່າຊັ້ນ ຄ່າຝາກມັນບໍ່ຮອດ ມັນບໍ່ຮອດ 100 ໂດລາ ມັນບໍ່ຮອດຢູ່ ມັນ 97 ໂດລາ. ລາວຕ້ອງການຢາກໄດ້ເງິນທອນກັບເຮົາ ຄວາມໝາຍລາວນະ ເງິນທອນນະຄື 3 ໂດລາ 3 ໂດລາ ຄ່າຕໍ່ສິ້ນ ສິ້ນເຈົ້າໃຫ້ມາມັນບໍ່ພໍແຕ່ທຳອິດແລ້ວ ຂ້ອຍແບກໜ້າຂ້ອຍໄປຕໍ່ໃຫ້ ຄ່ານ້ຳມັນລົດຂ້ອຍໄປເບິ່ງໃຫ້ເຈົ້າເປັນ 10 ເທື່ອ ຄ່າເສຍເວລາຂ້ອຍ ຂ້ອຍບໍ່ໄດ້ເອົານຳເຈົ້າພໍກີບ ຂ້ອຍບໍ່ໄດ້ເອົານຳເຈົ້າພໍກີບ. ອັນນີ້ເງິນເຫຼືອ 3 ໂດລາ ມັນບໍ່ໄດ້ເຫຼືອສ່ຳນະ ມັນບໍ່ພໍສ່ຳນະ ເຮົານີ້ຕື່ມເງິນໃສ່ສ່ຳນະ. ລາວວ່າເງິນຂ້ອຍມັນເຫຼືອ ຄ່າຝາກມັນບໍ່ຮອດ 100 ໂດລາ ເຈົ້າສົ່ງມາມີແຕ່ 97 ມັນບໍ່ຮອດ ມັນບໍ່ຮອດ. ກໍຜິດກັນຢ່າງໃດກໍແຊັດມາວ່າ ລາວຊິສືບຫາຮ້ານທີ່ເຮົາໄປຊື້ສິ້ນຫັ້ນ ບໍ່ສືບກໍໄດ້ ຢູ່ແຟນຊີມໍ ຢູ່ຮ້ານນັ້ນ ຂ້ອຍຊິໄປສືບຮ້ານເຈົ້າຊື້ສິ້ນວ່າລາຄາມັນຮອດແທ້ບໍ່? ຮ້ານຢູ່ແຟນຊີມໍ ຮ້ານຫຍັງ ມັນບໍ່ຮອດຈັ່ງໃດ? ຕອນໄປຊື້ນະກໍຖ່າຍຄລິບໃຫ້ເບິ່ງເບິດທຸກຢ່າງ ແລ້ວກໍໂພສນຳໆວ່າ ໂອ້ ເຈົ້າເປັນຄົນຂີ້ໂກງ ເຈົ້າໂກງຂ້ອຍວ່າຊັ້ນວ່າ ໂກງຄ່າຝອກຄ່າຝາກ ໂກງຄ່າສິ້ນຂ້ອຍ. ຂ້ອຍກໍເລີຍຕອບໄປແລ້ວແບບໝັ້ນໃຈຄືກັນນະ ຂ້ອຍກໍເລີຍວ່າ ເອື້ອຍ ຂ້ອຍໄປທົວຄອນເສີດ ຂ້ອຍໄດ້ເງິນເປັນໝື່ນ 20,000 ໂດລາ ມື້ໜຶ່ງ ງານໜຶ່ງນະ ຂ້ອຍໄປ 3-4 ເດືອນ ຂ້ອຍໄດ້ເງິນ 5-6 ໝື່ນ ເງິນເດືອນຂ້ອຍບາງເດືອນກໍເປັນໝື່ນ 20,000 ໂດລາ. ຂ້ອຍບໍ່ໄປໂກງເຈົ້າດອກ ເງິນ 100 ໂດລານີ້ນະ ຂ້ອຍຊິໂກງມາອີ່ຫຍັງ? ຂ້ອຍຊິໄປເສຍຊື່ສຽງຂ້ອຍອີ່ສັງ? ຂ້ອຍໄປຊື້ໃຫ້ເຈົ້າ ຫາກໍບຸນຫົວເຈົ້າແລ້ວ ເພາະວ່າຂ້ອຍສະຫຼະເວລາໄປຊື້ໃຫ້ເຈົ້າ ຝາກໃຫ້ເຈົ້າອີກ ເຈົ້າຍັງມາວ່າຂ້ອຍໂກງເງິນຢູ່. ອັນທີ່ມັນຊ້າມັນກໍບໍ່ໄດ້ກ່ຽວກັບເຮົາເນາະ. ມານີ້ກໍເວົ້າມາຫຼາຍ ຂ້ອຍກໍຕອກໄປຫຼາຍເທື່ອ. ທາງເອື້ອຍອ້າຍຂ້ອຍກໍເປັນຄົນທີ່ເຄີຍຝາກນະ ເຂົາກໍຮູ້ດີ. ຂ້ອຍຝາກໄປນະ ລ່າສຸດຝາກສິ້ນໄປ ເສື້ອກັບສິ້ນ ລາວຊື້ເບິດ 1,000 ກວ່າໂດລາ. ແລ້ວມາບັດນີ້ກໍລາວຖ້າເປັນເດືອນ ມັນບໍ່ໄດ້ຂຶ້ນກັບຂ້ອຍ ມັນຂຶ້ນກັບຂົນສົ່ງ ແມ່ນບໍ່ແຫຼະ? ເຮົາກໍຈ່າຍຄ່າຂົນສົ່ງໄປເບິດ ຖ່າຍຮູບໃຫ້ເບິ່ງ. ຂົນສົ່ງມັນຊິໄປຊ້າໄປໄວ ເຮົາກໍບໍ່ຮູ້ ກໍແລ້ວແຕ່ມັນຫັ້ນແຫຼະ. ຂ້ອຍກໍບໍ່ແມ່ນບໍລິສັດຂົນສົ່ງເນາະ. ຊື້ເຄື່ອງເຮົາກໍບອກທຸກຢ່າງ ແລ້ວກໍຕອນທີ່ໂອນເງິນຫຍັງເຮົາກໍບອກທຸກຢ່າງ ແຄປໃຫ້ເບິ່ງເບິດ. ນີ້ເດີ ໂອນຄ່າສິ້ນເອື້ອຍ ມັນເທົ່ານີ້ ເທົ່ານີ້ ເທົ່ານີ້. ແລ້ວກໍມາວ່າຂ້ອຍນີ້ນະ ວ່າ ຂ້ອຍສືບໄດ້ແລ້ວວ່າເຈົ້າຕົວະຂ້ອຍ ເຈົ້າໂກງຂ້ອຍ ຄ່າຝາກມັນບໍ່ຮອດ ຄ່າສິ້ນມັນບໍ່ຮອດ ວ່າຊັ້ນ. ຂ້ອຍກໍເລີຍບອກເພິ່ນວ່າ ຂ້ອຍກໍເລີຍຕັດບັນຫາ ເວົ້າແບບງ່າຍໆເລີຍເນາະ ເອື້ອຍ ສິ້ນຫັ້ນມັນຊິຮອດເອື້ອຍແລ້ວ ຄັນເອື້ອຍບໍ່ຢາກໄດ້ແທ້ໆນີ້ນະ ເອື້ອຍສົ່ງສິ້ນມາໃຫ້ນ້ອງຄືນ ສົ່ງສິ້ນກັບມາລາວຄືນ ແລ້ວກໍເງິນ 500 ໂດລາທີ່ເອື້ອຍຊື້ສິ້ນຫັ້ນນະ ຄັນເອື້ອຍຄິດວ່າມັນເປັນຂອງປອມຫັ້ນນະ ນ້ອງຊິໂອນໃຫ້ຄືນ 500 ໂດລາ ແລ້ວເອື້ອຍຝາກສິ້ນມາ ສິ້ນນີ້ນ້ອງຊິເອົາມາຈູດຖິ້ມ ແລ້ວກໍຊິຖ່າຍໃຫ້ເອື້ອຍເບິ່ງ. ເບິ່ງໄດ້ບໍ່ ໃນຮູບນີ້ມັນມີຢູ່ໃນຮູບ. ເອື້ອຍ ຝາກສິ້ນກັບມາຄືນ ຂ້ອຍຊິໂອນເງິນໃຫ້ເຈົ້າ ແລ້ວກໍສິ້ນທີ່ຂ້ອຍໄດ້ມານີ້ ຂ້ອຍເມື່ອຍກັບມັນແຫຼະນະ ສ່ຳເງິນ 500 ນະ ຂ້ອຍຈະເອົາມາຈູດຖິ້ມ ແລ້ວຂ້ອຍຊິຖ່າຍໃຫ້ເຈົ້າເບິ່ງ. ຄັນເຈົ້າຄິດວ່າຂ້ອຍໂກງເງິນ 100 ຫຼຽນເຈົ້ານະ. ໃຫ້ໃຜເບິ່ງເຂົາກໍຄິດວ່າມັນກໍບໍ່ແມ່ນວ່າອັນນັ້ນ ເຂົາກໍຮູ້ຢູ່ແລ້ວວ່າມັນເປັນຂອງແທ້ສິ້ນນະ. ປຸ້ຍມາຊື້ສິ້ນຍັງພັນສອງພັນ ແລ້ວເຫັນຊິຈົ່ມອີ່ສັງ. ອັນນີ້ກໍ ສົມລາຄາ ເມົາມອຍເນາະ. ອັນນີ້ຄົນໄທທີ່ເບິ່ງເຂົາກໍບໍ່ຮູ້ດອກ ສະເພາະຄົນທີ່ອາເມລິກາເນາະ ທີ່ຂ້ອຍໂພສຢູ່ໃນເຟສບຸກກໍນີ້ແຫຼະ ຄືອະທິບາຍ ແລ້ວມັນມີຫຍັງຫຼາຍຢ່າງອີກ. ໂອ້ຍ ມາເພິ່ນໄປໂພສ ຂ້ອຍຊິໃຫ້ເຈົ້າ 400 ໂດລາພຸ້ນໃດ໋ ວ່າຊັ້ນ ຄ່າໄປຊື້. ຂ້ອຍວ່າຂ້ອຍບໍ່ຕ້ອງການເງິນ 400 ນະ ຂ້ອຍບໍ່ເອົາ ຂ້ອຍກໍບອກຢູ່. ຂາຍ ເຮົາບໍ່ຄິດ 400 ຫັ້ນ ເພິ່ນວ່າໃດ໋ ເຈົ້າຝາກສິ້ນມາໃຫ້ຂ້ອຍຮອດເມກາ ຂ້ອຍລອງໃສ່ ຂ້ອຍຖືກໃຈນັ້ນນີ້ ຂ້ອຍຊິໂອນເງິນໃຫ້ເຈົ້າເດີ ຂ້ອຍກໍເລີຍວ່າບໍ່ເອົາດອກເອື້ອຍ ບໍ່ເອົາດອກເງິນເອື້ອຍນະ ເຮົາບໍ່ໄດ້ຫວັງເງິນປານນັ້ນເນາະ ເຮົາໄປຊ່ອຍເຫຼືອຊື່ໆ ໃຜທີ່ຮູ້ນິໄສຂ້ອຍກໍຮູ້ດີເນາະ ຂ້ອຍໄປຊື້ເຄື່ອງບໍ່ແມ່ນວ່າໃຫ້ແຕ່ຜູ້ດຽວ ຊື້ໃຫ້ຫຼາຍຄົນ ຝາກມາໃຫ້ຫຼາຍຄົນແຫຼະ ແລ້ວແຕ່ນ້ຳໃຈ ບາງຄົນເຂົາວ່ານ້ຳໃຈ ບິກເດີ ຄ່ານ້ຳມັນເຈົ້າຈະໄປຊື້ເອົາ ເອົາໄປ 20 ຫຼຽນ 50 ຫຼຽນ ເຮົາກໍຂອບໃຈໄປ ບໍ່ໃຫ້ເຮົາກໍບໍ່ໄດ້ວ່າອີ່ສັງ ເຮົາກໍມີລາຍໄດ້ຂອງເຮົາແຫຼະເນາະ ໄປຫວັງເງິນອີ່ສັງຊັ້ນນະ ອັນນີ້ກໍອະທິບາຍສູ່ທຸກຄົນຟັງເນາະ ແຕ່ກໍຍັງບໍ່ລະອຽດດອກ ໃຜຢາກຮູ້ກໍໂທມາໃໝ່ ຕອນນີ້ກໍເຜົາປາຕໍ່ເນາະທຸກຄົນເນາະ ເວົ້າໄປສຸດທ້າຍບັດໄມບໍ່ໄດ້ເປີດເນາະ ຫາມຶງ ຕອນນີ້ກໍ ໂອ້ ບັນດາຕຳຫຍັງເນາະບ່າວ ໂອ້ ຕຳຫຍັງ ຕຳກະທຽມບໍ່ ເຜົາປາເຮົາກໍຊິສຸກຢູ່ບໍ່ທຸກຄົນ ເຮົາບໍ່ໄດ້ເຮັດແຈ່ວນັ້ນເນາະ ເຮົາຊິກິນຢູ່ນີ້ບໍ່ ຫຼືວ່າໄປກິນເຂົ້າແລງ ແຈ່ວກັບອັນນັ້ນນະ ເອີ ໜຶ່ງກິນກັບເຂົ້າຊະເນາະ ປີ້ງ ມຶງເຜົາຢູ່ນີ້ເພື່ອຫຍັງຊັ້ນນະ ເນາະ ປ່ຽນບັນຍາກາດ ປ່ຽນບັນຍາກາດເນາະທຸກຄົນເນາະ ນີ້ເດ້ ກໍດີເດ້ ປ້າ ບັນດາມັນຕຳມັນ ຂ້ອຍເອົາອອກໜ້ອຍໜຶ່ງນະ ບັນຍາກາດເຂົາກໍເປີດເພງຕຶມຕຳຕຶມຕຳຢູ່ເນາະ ເຮົາເຜົາແລ້ວເຮົາກໍຊິໄປກິນຢູ່ໃນຊະ ກິນກັບເຂົ້າຊະທຸກຄົນ ໄປ ເອົາອັນນັ້ນເພິ່ນນະ ບາຍບາຍເດີທຸກຄົນ ເຈີກັນຄລິບໜ້າ ດຽວເຮົາເອົາໄປເຜົາຕໍ່ຢູ່ໃນກ່ອນ ເພາະວ່າລົມມັນແຮງຫຼາຍ ບັນດາກໍບໍ່ສະບາຍແດ່ ຂອບໃຈທີ່ເບິ່ງຄລິບນີ້ຈົນຈົບນະທຸກຄົນເນາະ ຄຳໃດທີ່ເວົ້າບໍ່ສຸພາບບໍ່ເໝາະສົມກໍຂໍໂທດຂໍອະໄພເດີທຸກຄົນ ເພາະວ່າຢາກຮ້າຍແດ່ ໃຜຕິດຕາມຂ້ອຍແຕ່ທຳອິດກໍໜ້າຈະຮູ້ເນາະວ່ານິໄສຂ້ອຍເປັນຈັ່ງໃດ ບາຍບາຍທຸກຄົນ.